ອັນນີ້ເປັນເມືອງທີ່ວ່າຜະລິດໂທລະສັບຊຳຊຸງພີ່ນ້ອງ ກັບລົດຮອນໄດພີ່ນ້ອງເດີ. ແຂວງເທກູພີ່ນ້ອງ ເປັນແຂວງທີ່ວ່າໃຫຍ່ອັນດັບສາມຂອງປະເທດເກົາຫຼີໃຕ້ພີ່ນ້ອງເນາະ. ອັນດັບໜຶ່ງລະແມ່ນກຸງໂຊເນາະ, ອັນດັບສອງລະແມ່ນປູຊານ, ອັນດັບສາມລະແມ່ນແຂວງເທກູພີ່ນ້ອງ. ເປັນແຂວງທີ່ວ່າຜະລິດໂທລະສັບຊຳຊຸງກັບລົດຮອນໄດພີ່ນ້ອງເດີ. ຕົ້ນກຳເນີດເກີດຂຶ້ນໂທລະສັບຊຳຊຸງກັບລົດຮອນໄດພີ່ນ້ອງ ແມ່ນຢູ່ແຂວງນີ້ພີ່ນ້ອງເນາະ, ບ່ອນຄຳປັນຢືນຢູ່ໃນຕອນນີ້ພີ່ນ້ອງ. ຄຳປັນວ່າຊິຂ້າມໄປຝັ່ງນັ້ນ ໃຫ້ທຸກຄົນເບິ່ງຝັ່ງນັ້ນພີ່ນ້ອງ. ລົດມັນຫຼາຍເກີນພີ່ນ້ອງ, ປັ່ນມົດປັ່ນເຜິ້ງ ວ່າບໍ່ຂ້າມແລ້ວ ເອົາທາງນີ້ແລ້ວວະ. ມາທຸກຄົນ ມາຊົມບັນຍາກາດເນາະ. ນີ້ ໂອ້ຍ ລົດພີ່ນ້ອງເອີຍ ບໍ່ຈັກຊິວ່າເນາະ. ເກົາຫຼີໃຕ້ນີ້ຜະລິດລົດໄດ້ຫຼາຍຍີ່ຫໍ້ເດ້ພີ່ນ້ອງ. ບໍ່ແມ່ນແຕ່ວ່າຮອນໄດເດ້ພີ່ນ້ອງ, ຫຼາຍຍີ່ຫໍ້ເຕີບເດ້ ສີ່ຫ້າຍີ່ຫໍ້ພຸ້ນເດ້. ແຕ່ວ່າໂດ່ງດັງທີ່ສຸດລະແມ່ນຮອນໄດເນາະ, ບ້ານເຮົາກໍເຄີຍໃຊ້ພີ່ນ້ອງ. ໂອ້ ວ່າຊິຂ້າມໄປຝັ່ງນັ້ນພີ່ນ້ອງ, ລົດໂຄດຫຼາຍເລີຍພີ່ນ້ອງ, ບໍ່ຂ້າມແລ້ວ. ເອົ້າ ໄປໄດ້ບໍ່ນີ້? ໂອ້ ໄດ້ຢູ່ນີ້, ເສັ້ນທາງສະອາດສະອ້າງພີ່ນ້ອງ. ນີ້ ເຫັນບໍ່ທຸກຄົນ? ອັນນີ້ກໍແມ່ນບ່ອນອັນນ່າ ນັ່ງທ່າລົດໄຟພີ່ນ້ອງເນາະ. ທ່າລົດໄຟ ທ່າລົດເມ ນີ້ນັ່ງທ່າຢູ່ນີ້ພີ່ນ້ອງເນາະ. ລົດໄຟກໍຈະລົງຫ້ອງໃຕ້ດິນເນາະ, ລົດເມກໍຈະນັ່ງທ່າຢູ່ນີ້ ເປັນລົດຕູ້ຫຍັງຕ່າງໆເນາະ, ລົດແທັກຊີນະ ນັ່ງທ່າຢູ່ນີ້ເນາະ. ໂອ້ຍ ຄັນຂ້ອຍນັ່ງທ່າດົນນີ້ ຈັກໜ້ອຍລົດເຂົາຊິມາຈອດຢູ່ແຄມນີ້ແຫຼະ. ບໍ່ນັ່ງແລ້ວເຮົາ ເພາະວ່າເຮົາຊິບໍ່ໄດ້ໄປນຳເພິ່ນເນາະ. ນີ້ລົດແທັກຊີເຫັນບໍ່? ຄັນເຮົານັ່ງທີ່ນີ້ປຶບນີ້ ກໍຊິມີລົດມາຈອດນີ້ພີ່ນ້ອງ, ຈອດວ່າເຮົາຊິໄປບ່ອນໃດເນາະ. ແຕ່ວ່າຄຳປັນບໍ່ນັ່ງແລ້ວ, ຄັນນັ່ງແລ້ວກໍຊິມີລົດມາຈອດເນາະ. ຕ້ອງຍ່າງໄປຈັ່ງຊີ້ ຊົມບັນຍາກາດເນາະ. ເອົ້າ ກໍຢ່າລືມຕິດຕາມໄປນຳກັນພີ່ນ້ອງເນາະ. ບັນຍາກາດຢູ່ໃນຕົວເມືອງໃຫຍ່ພີ່ນ້ອງ. ສ່ວນຫຼາຍຄຳປັນກໍເຄີຍໄປຢູ່ເຂດນອກພຸ້ນແຫຼະ, ມື້ນີ້ກໍມາໃຫ້ທຸກຄົນມາເບິ່ງຢູ່ໃນຕົວເມືອງໃຫຍ່ເນາະ. ເພາະວ່າເປັນຫຍັງຄຳປັນຈຶ່ງບໍ່ຢາກມາເນາະ, ລົດມັນຫຼາຍພີ່ນ້ອງ. ໂອ້ ຂີ່ລົດນີ້ໂຄດລຳບາກເລີຍພີ່ນ້ອງ. ເຫັນບໍ່? ທຸກຄົນເຫັນລົດບໍ່? ເຫັນບໍ່? ນີ້ ໂອ້ ລົດມັນຫຼາຍເກີນເລີຍພີ່ນ້ອງ. ບໍ່ຈັກຊິວ່ານະ. ທີ່ຈິງແລ້ວກໍຢາກໄປຢູ່ພີ່ນ້ອງເນາະ, ອັນລ້ຽວລົດ ລ້ຽວກັບ ລ້ຽວໄປລ້ຽວມານີ້ ຊອກທາງນີ້ໂຄດສັບສົນພີ່ນ້ອງ. ຢູ່ເກົາຫຼີນີ້ເສັ້ນທາງນີ້ ໂອ້ ຈັ່ງຊີ້ພີ່ນ້ອງ, ຫ້ອງໃຕ້ດິນລົງຂຶ້ນພູ ໂອ້ຍ ສັບສົນພີ່ນ້ອງແຮງ. ເອົາ ເອົາສ່ຳນີ້ມາຝາກມາຕ້ອນແລ້ວພີ່ນ້ອງເນາະ. ບາຍບາຍເບິດທຸກຄົນ, ຢ່າລືມຕິດຕາມເດີ, ຕິດຕາມເດີ ກົດແຊເດີພີ່ນ້ອງເນາະ, ຕິດຕາມໄປເລື້ອຍໆພີ່ນ້ອງ. ກໍຊິມີວິຖີຊີວິດຫຼາຍໆ ພີ່ນ້ອງ ມາຝາກມາຕ້ອນເນາະ. ບາຍບາຍເບິດສູ່ຄູ່ສູ່ຄົນ.